ສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ທະມະຕຸລັງ ສະສະທຳມະຄະມຸດຕະມັງ ອະພິວາເທຍະປະສິດສັງ ອະພິທຳມະທະສັງຄະຫັງ ຕະຖາວຸດຖາພິທຳມະຖາ ຈະຕຸທາປະລະມັດຖະໂຕ ຈິດຕັງ ເຈຕະສິກັງ ຮູປັງ ນິບພານະມິຕິ ສັບພະທາ. ອາຈາລິຍັງ ວັນທາມິ ອານິເຈນະ ສຳປາເທຖາ ສາທຸ. 4 ນາທີຄົບພ້ອມກັນເດີ. ຈິດ 89 ຫຼື 121 ດວງ ຄື ກາມາວະຈະລະຈິດ 54 ມະຫະຄະຕະຈິດ 27 ໂລກຸດຕະລະ 8 ຫຼື 40 ກາມາວະຈະລະຈິດ 54 ຄື ອະກຸສົນລະຈິດ 12 ອະເຫຕຸກະຈິດ 18 ກາມາວະຈະລະໂສພະນະຈິດ 24 ອະກຸສົນລະຈິດ 12 ຄື ໂລພະມູລະຈິດ 8 ໂທສະມູລະຈິດ 2 ໂມຫະມູລະຈິດ 2 ໂລພະມູລະຈິດ 8 ຄື ໂສມະນັສສະສະຫະຄະຕັງ ທິດຖິຄະຕະສຳປະຍຸດຕັງ ອະສັງຄາລິກັງ ຈິດທີ່ເກີດຂຶ້ນໂດຍບໍ່ມີການຊັກຊວນ ພ້ອມດ້ວຍຄວາມດີໃຈ ປະກອບດ້ວຍຄວາມເຫັນຜິດ. ໂສມະນັສສະສະຫະຄະຕັງ ທິດຖິຄະຕະສຳປະຍຸດຕັງ ສະສັງຄາລິກັງ ຈິດທີ່ເກີດຂຶ້ນໂດຍມີການຊັກຊວນ ພ້ອມດ້ວຍຄວາມດີໃຈ ປະກອບດ້ວຍຄວາມເຫັນຜິດ. ໂສມະນັສສະສະຫະຄະຕັງ ທິດຖິຄະຕະວິປະຍຸດຕັງ ອະສັງຄາລິກັງ ຈິດທີ່ເກີດຂຶ້ນໂດຍບໍ່ມີການຊັກຊວນ ພ້ອມດ້ວຍຄວາມດີໃຈ ບໍ່ປະກອບດ້ວຍຄວາມເຫັນຜິດ. ໂສມະນັສສະສະຫະຄະຕັງ ທິດຖິຄະຕະວິປະຍຸດຕັງ ສະສັງຄາລິກັງ ຈິດທີ່ເກີດຂຶ້ນໂດຍມີການຊັກຊວນ ພ້ອມດ້ວຍຄວາມດີໃຈ ບໍ່ປະກອບດ້ວຍຄວາມເຫັນຜິດ. ອຸເບກຂາສະຫະຄະຕັງ ທິດຖິຄະຕະສຳປະຍຸດຕັງ ອະສັງຄາລິກັງ ຈິດທີ່ເກີດຂຶ້ນໂດຍບໍ່ມີການຊັກຊວນ ພ້ອມດ້ວຍຄວາມເສີຍໆ ປະກອບດ້ວຍຄວາມເຫັນຜິດ. ອຸເບກຂາສະຫະຄະຕັງ ທິດຖິຄະຕະສຳປະຍຸດຕັງ ສະສັງຄາລິກັງ ຈິດທີ່ເກີດຂຶ້ນໂດຍມີການຊັກຊວນ ປະກອບດ້ວຍຄວາມເຫັນຜິດ. ໂທສະມູລະຈິດ 2 ຄື ໂທມະນັສສະສະຫະຄະຕັງ ປະຕິຄະສຳປະຍຸດຕັງ ອະສັງຄາລິກັງ ແລະ ອະເຫຕຸກະກຸສົນວິປາກະຈິດ 8 ຄື ອຸເບກຂາສະຫະຄະຕັງ ຈັກຂຸວິນຍານັງ ອາລົມທີ່ບໍ່ດີ ແລະ ດີເກີດຂຶ້ນ ພ້ອມດ້ວຍຄວາມເສີຍໆ ບໍ່ດີ ແລະ ດີເກີດຂຶ້ນ ພ້ອມດ້ວຍຄວາມເສີຍໆ ອຸເບກຂາສະຫະຄະຕັງ ສັນຕິລະນະຈິດຕັງ ຈິດທີ່ໄຕ່ສວນປັນຈາລົມທີ່ບໍ່ດີ ແລະ ດີເກີດຂຶ້ນ ພ້ອມດ້ວຍຄວາມເສີຍໆ ສະຫະຄະຕັງ ມະໂນທະວາລະວັດສະນະຈິດຕັງ ຈິດທີ່ພິຈາລະນາອາລົມ ເສີຍ ໂສມະນັດສາ ສະຫະຄະຕັງ ຫະສີໂຕປະ ໃຈບໍ່ປະກອບດ້ວຍປັນຍາ ໂສມະນັດສາ ສະຫະຄະຕັງ ຍານະວິບປະຍຸດຕັງ ສະສັງຄາລິກັງ ຈິດທີ່ເກີດຂຶ້ນໂດຍມີການຊັກຊວນ ພ້ອມດ້ວຍຄວາມດີໃຈ ບໍ່ປະກອບດ້ວຍປັນຍາ ສັງຄາລິກັງ ຈິດທີ່ເກີດຂຶ້ນໂດຍມີການຊັກຊວນ ພ້ອມດ້ວຍຄວາມເສີຍໆ ບໍ່ປະກອບດ້ວຍປັນຍາ ມະຫະຄະຕະຈິດ 27 ຄື ວິຈາລະປີຕິສຸຂະ ເອກະຄະຕາສະຫິຕັງ ທຸຕິຍັດສານະກຸສະລະຈິດຕັງ ວິປາກະຈິດຕັງ ກິລິຍາຈິດຕັງ ອຸເບກຂາ ເອກະຄະຕາສະຫິຕັງ ອາກິນຈັນຍາຍະຕະນະກຸສະລະຈິດຕັງ ວິປາກະຈິດຕັງ ກິລິຍາຈິດຕັງ ອາກິນຈັນຍາຍະຕະນະກຸສົນຈິດໜຶ່ງ ວິປາກະຈິດໜຶ່ງ ກິລິຍາຈິດໜຶ່ງ ທີ່ເກີດພ້ອມດ້ວຍອົງຊານສອງ ຄື ອຸເບກຂາ ເອກະຄະຕາ ມະຫະຄະຈິດ 4 ຫຼື 20 ຄື ໂສດາປະຕິມັກຂະຈິດໜຶ່ງ ຫຼື ຫ້າ ສະກະທາຄາມິມັກຂະຈິດໜຶ່ງ ຫຼື ຫ້າ ອະນາຄາມິມັກຂະຈິດໜຶ່ງ ຫຼື ຫ້າ ອະລະຫັນຕະມັກຂະຈິດໜຶ່ງ ຫຼື ຫ້າ ຄື ອະນາຄາມິມັກຂະຈິດຕັງ ອະລະຫັນຕະມັກຂະຈິດຕັງ ຕະຕິຍະສັງ ໂສຕາປະຕິມັກຂະຈິດໜຶ່ງ ສະກະທາຄາມິມັກຂະຈິດໜຶ່ງ ອະນາຄາມິມັກຂະຈິດໜຶ່ງ ອະລະຫັນຕະມັກຂະຈິດໜຶ່ງ ທີ່ເກີດພ້ອມດ້ວຍອົງຊານສາມ ຄື ປີຕິສຸຂ ເອກະຄະມິມັກຂະຈິດຕັງ ອະນາຄາມິມັກຂະຈິດຕັງ ອະລະຫັນຕະມັກຂະຈິດຕັງ ຈະຕຸດຖະສັງ ໂສຕາປະຕິມັກຂະຈິດໜຶ່ງ ສະກະທາຄາມິມັກຂະຈິດໜຶ່ງ ອະນາຄາມິມັກຂະຈິດໜຶ່ງ ອະລະຫັນຕະມັກຂະຈິດໜຶ່ງ ທີ່ເກີດພ້ອມດ້ວຍອົງຊານສອງ ຄື ສຸຂ ເອກະຄະຕາ ອຸເບກຂາ ເອກະຄະຕາສະຫິຕັງ ປັນຈະ ກະທາຄາມິພະລະຈິດຕັງ ອະນາຄາມິພະລະຈິດຕັງ ອະລະຫັນຕະພະລະຈິດຕັງ ຕະຕິຍະສັງ ໂສຕາປະຕິພະລະຈິດໜຶ່ງ ສະກະທາຄາມິພະລະຈິດໜຶ່ງ ອະນາຄາມິພະລະຈິດໜຶ່ງ ອະລະຫັນຕະພະລະຈິດໜຶ່ງ ທີ່ເກີດພ້ອມດ້ວຍອົງຊານສາມ ຄື ປີຕິສຸຂ ເອກະຄະຕາ ມິພະລະຈິດໜຶ່ງ ອະນາຄາມິພະລະຈິດໜຶ່ງ ອະລະຫັນຕະພະລະຈິດໜຶ່ງ ທີ່ເກີດພ້ອມດ້ວຍອົງຊານສອງ ຄື ອຸເບກຂາ ເອກະຄະຕາ ສາທຸ ອະນຸໂມທາ ເວລາຈາກແລ້ວເດີ ມື້ໃໝ່ໜ້າຈັ່ງມາພໍ້ກັນ ບາດເທື່ອລຸ້ນ ບໍ່ແມ່ນລາແລ້ວລາເລີຍເດ້ ລາຊົ່ວຄັ້ງຊົ່ວຄາວ. ຈະມີການຮຽນອີກຢູ່ເນາະ ສຳລັບພະອະພິທຳນີ້ຈະຮຽນຢູ່ຕະຫຼອດເນາະ ຄືມັນເປັນຫົວໃຈ ມັນເປັນສຳຄັນນະ ເປັນປັນຍາບາລະມີ. ຜູ້ທີ່ເຂົ້າໃຈພະອະພິທຳນີ້ ຈະເປັນຜູ້ມີປັນຍາ ເກີດມາຊາດໃດ ຈະເປັນຄົນມີສະຕິ ມີປັນຍາ ຮຽນທາງໂລກທາງທຳກໍຈະເຂົ້າໃຈງ່າຍ ເຮັດອີ່ຫຍັງກໍຈະງ່າຍ ປະພຶດປະຕິບັດທຳ ຫຼື ຮຽນພະໄຕປິດົກກໍຊິຈົບງ່າຍ ປະຕິບັດທຳກໍຊິບັນລຸງ່າຍ ຊິພົ້ນທຸກງ່າຍ ທຳນອງນີ້ນະ. ຮຽນບໍ່ເຂົ້າໃຈບໍ່ເປັນຫຍັງ ເປັນເລື່ອງທຳມະດາ ແຕ່ຮຽນແລ້ວເຂົ້າໃຈນີ້ບໍ່ທຳມະດານະ. ເພາະວ່າເຮົາພວກກິເລດໜາປັນຍານ້ອຍ ຮຽນບໍ່ເຂົ້າໃຈມື້ນີ້ ເປັນປັດໄຈເຂົ້າໃຈໃນມື້ອື່ນ. ຂ້ານ້ອຍຮຽນທຳອິດ ຮຽນອະພິທຳນີ້ບໍ່ຮູ້ເລື່ອງ ບໍ່ຄ່ອຍເຂົ້າໃຈ. ເອະ ມັນເປັນຈັ່ງໃດວະ ອັນຄືບໍ່ ແປກວະ. ທຳອິດນີ້ມັນບໍ່ຍອມ ຍັງບໍ່ຍອມ ແຕ່ຮຽນໄປມັນຄ່ອຍດື່ມດ່ຳເດ້ ມັນຄ່ອຍດື່ມດ່ຳ ຄືກິນອ້ອຍທາງປາຍໄປຫາທາງກົກ. ເຮົາຮູ້ສຶກວ່າ ເອະ ເຂົ້າໃຈເລິກລົງໄປ ເລິກລົງໄປນະ ຮູ້ສຶກວ່າພໍໃຈ ມີຄວາມຮັກອະພິທຳມາແຕ່ນັ້ນມາເດ້. ອະພິທຳຮູ້ສຶກວ່າຂ້ານ້ອຍຈະມັກກວ່າຢ່າງອື່ນ. ເປັນຫຍັງຄ່ອຍມັກອະພິທຳ? ເຫດຜົນ ມີເຫດແລະມີຜົນ ດີທີ່ສຸດ ແລ້ວກໍເປັນຄຳຕອບສຸດທ້າຍ. ອະພິທຳນີ້ຄຳຕອບສຸດທ້າຍເລີຍເດ້. ທີ່ອື່ນຫາຄຳຕອບບໍ່ໄດ້ ມາອະພິທຳນີ້ຈົບ ຈົບເລີຍ. ສະນັ້ນນີ້ ຮຽນໄປຮຽນມາ ບໍ່ໄດ້ຮຽນຢູ່ໃສ ອະພິທຳຢູ່ໃນໂຕເຮົານີ້. ໂອ້ຍ ທຳມະກໍຢູ່ໃນໂຕເຮົານີ້ເໝິດ ເຮົາລະບໍ່ຮູ້ຊື່ໆນະ. ອ້າວ ຮຽນໄປຮຽນມາ ຮຽນມາຮຽນໄປ ກໍຄ່ອຍເຂົ້າໃຈ ແລ້ວກໍຄ່ອຍມັກ ຄ່ອຍນິຍົມ. ແລ້ວອະພິທຳນີ້ນະ ຖືກກັບການປະຕິບັດ ຮຽນແລ້ວກໍເຂົ້າປະຕິບັດກໍຈະເຂົ້າທ່າດີ ເພາະວ່າມັນກຸ່ມດຽວກັນເດ້ ພວກປັນຍາຄືກັນ ເຮັດອີ່ຫຍັງກໍດີນະ. ສະນັ້ນຂໍຝາກພະອະພິທຳໄວ້ເນາະ ທຸກທ່ານທຸກອົງເດີ ຢ່າສູ່ໃຫ້ມັນຈືດມັນຈາງ ໃຫ້ມັນຢູ່ໃນຈິດໃນໃຈເຮົາໄປ. ເອົາ ມື້ນີ້ເພື່ອບໍ່ໃຫ້ເສຍເວລາ ເປີດໄປໜ້າ 246. ບາງທ່ານນະ ບໍ່ມີບັນຫາຫຍັງມາລົບກວນ ແລ້ວກະຮູ້ທຳໄວໄດ້ດັ່ງໃຈ ຮູ້ທຳໄວໄດ້ດັ່ງໃຈ. ພວກນີ້ກໍເປັນຈັ່ງໃດລະ? ຮູ້ບໍ່ພວກດຽວນີ້ນະ? ພວກປະຕິບັດທຳຮູ້ໄວ ໄວໆນີ້ເປັນພວກໃດລະ? ພວກປັນຍາ ພວກປັນຍາເດ້. ຄົນມີປັນຍາເຮັດຫຍັງກໍບໍ່ຍາກ ບໍ່ດົນ ບໍ່ຊ້າ ບໍ່ນານເນາະ. ສະນັ້ນພວກທີ່ມີປັນຍານີ້ພວກໃດ? ພວກຮຽນອະພິທຳເດ້ ພວກຮຽນອະພິທຳ ພວກປະຕິບັດທຳເດ້. ມື້ນີ້ບໍ່ເຂົ້າໃຈ ບໍ່ເປັນຫຍັງ ມື້ອື່ນ ມື້ຕໍ່ໄປເຂົ້າໃຈແນ່ນອນ ບໍ່ຕ້ອງຫ່ວງ. ບາລີເອີ້ນປະລິຊາດ ປະລິສັດ ຕົ້ນປະລິສັດເນາະ ຕົ້ນດອກ ຕົ້ນໄມ້ທິບ ລາວໄປປູກຕົ້ນໄມ້ໄວ້ໜ້າສາລາສຸທຳມາ ຕົ້ນດອກທອງນີ້ນະ ທີ່ມີດອກແດງໆ ເອົາມາກິນໝ້ຽງຫັ້ນນະ. ແລ້ວບັດນີ້ ບໍ່ມີບ່ອນນັ່ງວ່າຊີ້ ເລີຍໄປຫາແຜ່ນຫີນມາວາງໄວ້ນະ ມາວາງໄວ້ອັນໃຕ້ຕົ້ນທອງຫຼາງຫັ້ນລະ ໃຕ້ຕົ້ນດອກທອງຫັ້ນລະ. ຜູ້ໃດມາກໍນັ່ງ ຜູ້ໃດມາກໍນັ່ງ ຜູ້ໃດມາກໍນັ່ງ. ບໍ່ໜ້າເຊື່ອວ່າຈະໄດ້ໄປເກີດຢູ່ເມືອງຊັ້ນດາວະດຶງສາເດ້. ເນີ້ຍ ຕົ້ນອັນນີ້ນະ ຕົ້ນປະລິຊາດນີ້ນະ ເປັນຕົ້ນໄມ້ທິບ ເປັນຕົ້ນໄມ້ປະຈຳສະຫວັນເດ້ ເຂົານະ ປະຈຳຊັ້ນນີ້ເລີຍເດ້ ບໍ່ໜ້າເຊື່ອເດ້. ແລ້ວກໍມີກິ່ງກ້ານສາຂາເປັນຮ້ອຍໆໂຍດ ເວລາອອກດອກ ໂອ້ຍ ບໍ່ມີຮອດໃບ ດອກກໍງາມຫອມ. ແລ້ວກໍແທ່ນຫີນນີ້ກໍເປັນແທ່ນຢູ່ຫັ້ນເລີຍ ພະອິນຈະໄປນັ່ງຮັບແຂກ ພະພຸດທະເຈົ້າສະເດັດຂຶ້ນໄປແຕ່ລະເທື່ອກໍນິມົນໃຫ້ນັ່ງແທ່ນນີ້ໄດ໋. ເບິ່ງດູ ພາສາແຜ່ນຫີນນະ ໄດ້ອານິສົງຂະໜາດນັ້ນນະ. ຕົ້ນໄມ້ດອກທອງ ຕົ້ນດອກທອງທຳມະດາກາຍເປັນຕົ້ນໄມ້ທິບ. ສະນັ້ນຫາປູກຕົ້ນອີ່ຫຍັງໄວ້ເຮັດບຸນນະນະ ຈະໄດ້ອັນນັ້ນຂະໜາດ. ຂ້ານ້ອຍນີ້ເກີດຊາດໃດຈະບຶດໝາກມ່ວງກິນ ປູກໝາກມ່ວງຫຼາຍ ຕົ້ນໄມ້ປູກຫຼາຍທີ່ສຸດ ອຸດົມສົມບູນພູນສຸກ ນ້ຳກໍມີ ເຮັດນ້ຳຫຼາຍ ເອົາທຸກຢ່າງ. ເກີດທ່ານໜ້າຈັ່ງເບິ່ງໂລດ ຜູ້ທ່ານນະ ຈະບໍ່ເປັນອັນນີ້ເດ້ບັດນີ້ ມີທຸກຢ່າງແລ້ວເດ້. ດ້ານສະຕິປັນຍາກໍບໍ່ຕ້ອງຫ່ວງ ຊົງພະໄຕປິດົກ ປາດຖະໜາໄວ້ຮຽບຮ້ອຍແລ້ວ. ເຮັດໄວ້ເດ້ ເຮັດໄວ້ເຈົ້າຂອງເດ້. ຍ້ອນວ່າຈັ່ງຊີ້ ໂອ້ ເຮົານີ້ຍັງຕ້ອງວຽນວ່າຍຕາຍເກີດອີກດົນເນາະ ກໍຕ້ອງສ້າງບາລະມີຫຼາຍໆຢ່າງເວີຍ ມັນຄືຊິຍັງບໍ່ທັນບັນລຸໄວດອກ. ເອົາລະ ໃຫ້ມີທຸກສິ່ງທຸກຢ່າງ ເພື່ອຫຍັງລະ? ເພື່ອເອົາໄວ້ກິນໄວ້ທານ ບໍ່ໄດ້ເອົາມາເຮັດລວຍອວດບ້ານອວດເມືອງເດ້ ອັນນີ້ນະເດີ. ຜູ້ໃດຂາດຕົກບົກຜ່ອງໄປຫາເດີ ຊາດໜ້າ ຊາດໜ້າ ຊາດນີ້ກໍໄດ້ຢູ່ ແຕ່ບໍ່ປານໃດ ແຕ່ຊາດໜ້າຮັບປະກັນ ຊາດໜ້າຮັບປະກັນໂລດ. ເວົ້າເລື່ອງ ສ້າງເດ້ ເຂົາໃຫ້ສ້າງເອົາເດ້ ສ້າງເດ້ ບໍ່ແມ່ນບໍ່ສ້າງເດ້. ສາລາສຸທຳມານີ້ນະ ໃຫຍ່ບໍ່ຄະນະ? ສາລາສຸທຳມາໃນເມືອງມະນຸດນີ້ໃຫຍ່ບໍ່? ຜູ້ໃດຮູ້? ກວ້າງຈັກແມັດ? ຍາວຈັກແມັດ? ແຕ່ວ່າສາລາສຸທຳມານີ້ໃນເມືອງສະຫວັນນີ້ເທົ່າໃດ? ຫຼາຍໂຍດເດ້ຄະນະ ມັນເປັນ 100 ໂຍດພຸ້ນວ່າ. ທັງທີ່ວ່າໄມ້ແປ້ນ 33 ແຜ່ນຄະນະ ໃຫຍ່ບໍ່ລະ? ຢູ່ເມືອງມະນຸດນີ້ໄມ້ແປ້ນ 33 ແຜ່ນ ເພາະວ່າມັກຄະມານົບກັບອັນໝູ່ 33 ຄົນນີ້ນະ ຜູ້ລະແຜ່ນ ແຜ່ນທີ່ເອົາໃຫຍ່ເຕີບນະເນາະ ປູນະ. ເຂົາເຈົ້າຊິມີເບີໄວ້ເດ້ ມີນຳເບີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຮອດ 32. ເປັນຫຍັງເຂົາໃສ່ເບີ ຮູ້ບໍ່? ມີຜູ້ນຶກອອກບໍ່ລະ? ເບີ 1 ກໍຂອງຄົນໜຶ່ງຕົວະ ຊື່ນີ້ ຊື່ນີ້ນີ້. ແລ້ວວັນນີ້ນະ ໄທແຂກມານັ່ງແປ້ນແຜ່ນໃດນີ້ນະ ຜູ້ທີ່ເຈົ້າຂອງເບີຮັບຜິດຊອບເອົາເມືອ. ຊ້າງເອລາວັນ ຊ້າງຕົວນີ້ນະ ຊ້າງທີ່ໄດ້ມາຈາກພະລາຊານີ້ນະ ຊ້າງຕົວນັ້ນເນາະ ຈະໄດ້ພາແຂກນີ້ໄປເຮືອນຜູ້ນີ້. ສ່ວນແຂກຜູ້ນີ້ນັ່ງເບີ 1 ເນາະ ຊ້າງນີ້ນະ ກະນຳແຂກໄປເຮືອນເບີ 1. ຖ້າວ່າຄົນມານັ່ງເບີ 33 ຊ້າງກໍຈະພາໄປເບີ 33. ກໍຮູ້ໄດ້ແລ້ວວ່າມັນສາລາບໍ່ໃຫຍ່ ມັນເປັນສາລາບໍ່ໃຫຍ່ ເປັນສາລາແບບໃດ? ສາລາຮິມທາງ ໃຫ້ຄົນມາແວ່ພັກນະ. ແຕ່ໄປຢູ່ພຸ້ນຊັ້ນດາວະດຶງສາ ແຕ່ມັນໃຫຍ່ ຍິ່ງໃຫຍ່ອະລັງການນະ ຍິ່ງໃຫຍ່ອະລັງການ ສາລາຟັງທຳຊະບາດນີ້ ສົມຊື່ເນາະ ສົມຊື່ສາລາສຸທຳມາ. ສຸທຳມາແປວ່າຫຍັງ? ຮະ? ສຸທຳມາ ແປວ່າທຳດີ ເປັນຊື່ຂອງເມຍກົກ. ເມຍກົກເພິ່ນສຸທຳມາ ເມຍທີສອງສຸນັນທາ ເມຍທີສາມສຸຈິດຕາ ເມຍທີສີ່ສຸຊາດາ. ໂອ້ ມີແຕ່ສຸເວີຍເນາະ ຕະກຸນສຸເວີຍ ຕະກຸນສຸຕົວນີ້ ສີ່ສຸພຸ້ນນະ ສຸທຳມາ ສຸນັນທາ ສຸຈິດຕາ ສຸຊາດາ. ເມຍເພິ່ນສີ່ຄົນເດ້ນະ. ສະນັ້ນສາລາຕົວນີ້ ຄົນເຮັດຄືມັກຄະມານົບ ແຕ່ວ່າເຈົ້າຂອງຄືສຸທຳມາ. ໂຄດແສບ ໂຄດແສບບໍ່ງານນີ້ນະ. ມັກຄະມານົບເຮັດ ແຕ່ວ່າຍອດຊໍຟ້າແມ່ນນາງນີ້ ແລ້ວບໍ່ທໍ່ໃດກໍຂຽນຊື່ໃສ່ພ້ອມ ໄປຕິດພາວເວີ ຜູ້ໃດກໍ ໂອ້ ສາລາສຸທຳມາຕົວນີ້ນະ. ຄົນເຮັດບໍ່ມີຊື່ ຄົນມີຊື່ບໍ່ໄດ້ເຮັດ. ເອົາຕິລະ ແປກເດ້ ຍັງໄປຕິດຢູ່ພຸ້ນແນ່ນະ. ບາດນີ້ນີ້ນະ ຄົນໄດ້ຮຽນອະພິທຳແລ້ວ ເປັນເທວະດາກະດີ ເປັນມະນຸດກະດີ ເປັນຫຍັງກະຢ່າ ຖ້າເປັນພົມກະດີ ພຸດທະເຈົ້າຈະສະແດງທຳໂຜດພຸດທະມານດາຢູ່ຊັ້ນດາວະດຶງສາ ເປັນພຸດທະປະເພນີ. ບາດນີ້ນີ້ນະ ຄົນທີ່ໄດ້ຟັງ ຄົນໄດ້ຮຽນອະພິທຳນີ້ ໄປຟັງພະອະພິທຳນີ້ ຈະໄດ້ບັນລຸເລີຍ ຈະໄດ້ບັນລຸເລີຍ. ເພິ່ນບອກວ່າເທວະດານີ້ ພົມບໍ່? ພົມ 18 ໂກດ. ເທວະດາບໍ່ນັບ ບັນລຸນີ້ຫຼາຍ ຟັງທຳຕົວນີ້ນະ. ສະນັ້ນເນາະ ຜູ້ໃດໄດ້ຮຽນອະພິທຳມາແລ້ວນະ ຜູ້ນັ້ນມີຫວັງໂລດນະ ມີຫວັງ. ພຸດທະເຈົ້າກໍສະແດງຢູ່ເລື້ອຍໆດອກນະ ສະແດງຢູ່ໃນເມືອງມະນຸດນີ້ກໍສະແດງ ແຕ່ວ່າຊັ້ນດາວະດຶງສານີ້ສະແດງຕິດກັນ 3 ເດືອນເລີຍເດ້ ຕິດຕໍ່ກັນ 3 ເດືອນ. ເອົາ ຕໍ່ກັນນະ ມີວຽກຫຍັງຖາມ? ບໍ່ໄດ້ຟ້າວປານໃດມື້ນີ້ນະ ຄຸຍໜ້ອຍໜຶ່ງກໍບໍ່ເປັນຫຍັງ ໃຈເຢັນໆ ມື້ນີ້. ມີບາງຄົນເຂົາເຈົ້າຄິດວ່າການບູຊາ ເອົາວັດຖຸມີຄ່າໄປບູຊາເຈດີ ຫຼືບັນຈຸໃນພະພຸດທະຮູບນັ້ນແຫຼະ ເຂົາເຈົ້າເຂົ້າໃຈວ່າ ເຂົາເຈົ້າຄິດວ່າຄວນຈະປ່ຽນມູນຄ່ານັ້ນເພື່ອຈະໄປເຮັດຫຍັງໃຫ້ມັນເປັນປະໂຫຍດກວ່າ. ຖ້າເຮົາມີຖານະ ເຮົາຄວນຈະແນະນຳເຂົາເຈົ້າແນວໃດ? ແລ້ວເຂົາເຈົ້າຄິດແນວນີ້ ເຂົາເຈົ້າຈະມີໂທດບໍ່? ບໍ່ໄດ້ມີໂທດຕໍ່ເຂົາ ຖ້າເຂົາຫ້າມຄົນອື່ນກໍມີໂທດ. ເຂົາຄິດແບບນັ້ນກໍຖືກສ່ວນໜຶ່ງ ແຕ່ວ່າຢ່າລືມວ່າລັດຕະນະພວກນີ້ເປັນຂອງປະເສີດ ຂອງມີຄຸນຄ່ານະ ມັນເໝາະສຳລັບການບູຊາຄືກັນເດ້. ການບູຊາມັນມີອາມິດບູຊາເດ້ ປະຕິບັດບູຊາ. ບັດນີ້ອາມິດບູຊາແບບນີ້ນະ ຂະໜາດກໍເຫຼື້ອມໃສເດ້ ມັນບູຊາຕະຫຼອດການນະ ແມ່ນບໍ່ລະ? ເຮົາເອົາແກ້ວໄປບູຊານີ້ ເອົາໄວ້ໃນພະພຸດທະຮູບເລີຍ ແລ້ວກໍຢູ່ຫັ້ນແມ່ນບໍ່? ພະພຸດທະຮູບມັນແຕກໄປ ພະພຸດທະຮູບປູນນະ ແລ້ວເພັດພອຍນັ້ນແຕກບໍ່? ກໍຍັງຢູ່ ກວ່າຈະເປັນເພັດເປັນພອຍນີ້ນະ ຫຼາຍລ້ານປີ ຄວາມແຂງຄວາມທົນຂອງມັນນະ ມັນຈະຢູ່ແບບນັ້ນໄປເລີຍຕະຫຼອດກາລະນານ ໄດ້ບຸນຢູ່ຕະຫຼອດ. ຄິດຄຸນຄ່າແບບນີ້ຂະນະ ຄຸ້ມບໍ່ລະ? ໂຄດຄຸ້ມ. ເອົາຄຳມາບູຊາ ຄຳກໍເປັນຄຳຄືເກົ່າຫັ້ນແຫຼະ ຈະໄປເຮັດຈັ່ງໃດ ມັນກໍເປັນຄຳ ມັນກໍບໍ່ເປື່ອຍບໍ່ເນົ່າໄປໃສ ກໍເປັນຄຳຢູ່ຈັ່ງຊັ້ນ. ບູຊາເທື່ອດຽວໄດ້ບຸນກຸສົນຍາວນານເຫຼືອເກີນເນາະ. ອູບຄຳຢູ່ໃນເຈດີນະ ໂອ້ ຫຼາຍຂະໜາດ ຫຼາຍອູບເລີຍ ຄຳຂາວກໍມີ ຄຳກໍມີ ຫຼາຍຢ່າງ ເພັດພອຍສາລະພັດຢູ່ ບູຊາໄວ້ຫັ້ນ. ສະນັ້ນບໍ່ແມ່ນແຕ່ດຽວນີ້ຂະນະ ສະໄໝພຸດທະການເຂົາກໍບູຊາຄືກັນ ເຂົາກໍບູຊາ ບາງຄົນກໍເອົາລູກແກ້ວມາບູຊາ ໂຊຕິກາເສດຖີເນາະ ໂຊຕິກາເສດຖີເອົາລູກແກ້ວພິເສດມາບູຊາພະພຸດທະເຈົ້າ ແລ້ວມາຕັ້ງໄວ້ຕໍ່ໜ້າພະພຸດທະເຈົ້າ. ພະພຸດທະເຈົ້າເປັ່ງລັດສະໝີໄປຖືກລູກແກ້ວນີ້ ຮຸ່ງເບິດເລີຍຂະນະ ນະ ອານິສົງ ລາວຈຶ່ງຊື່ໄດ້ໂຊຕິກະ ແປວ່າຜູ້ຈະເລີນຮຸ່ງເຮືອງ. ລາວເກີດມາຊາດສຸດທ້າຍນີ້ນະ ຫໍປາສາດແກ້ວ ປາສາດແກ້ວເລີຍເດ້ ກຳແພງແກ້ວ ເມຍກໍເມຍແກ້ວອີກເດ້ ເມຍລາວນະ ແກ້ວເບິດເລີຍເດ້. ແລ້ວກໍອັນທີ່ເຂົາເຈົ້າປູນະ ປູພື້ນປາສາດນະ ມີແຕ່ແກ້ວນະ ວ່າອັນ ຄ້າຍໆບັງຫີນເຮົານີ້ນະ ເອົາບັງຫີນຂາວໆມາໂຮຍແບບນັ້ນເລີຍຂອງເຂົາເຈົ້ານະ. ໂດຍ ຂໍກາບອາຈານຫຼາຍນະ ທີ່ວ່າພະພຸດທະເຈົ້າເພິ່ນໄປສະແດງອະພິທຳຢູ່ 3 ເດືອນນະ 3 ເດືອນນີ້ນັບເອົາເປັນເວລາຂອງມະນຸດບໍ່ ຫຼືວ່າເວລາຂອງສະຫວັນ? ໂອ້ໂຫ ເມືອງມະນຸດແຕ່ເຂົານະ ສະຫວັນກໍ ແມ່ ມື້ໜຶ່ງເນາະ ມື້ໜຶ່ງຄືນໜຶ່ງກໍ 100 ປີ ໂທ້ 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 ແປກຂະນະ ແປກໃດ໋ ນັບເອົາເມືອງມະນຸດໃດ໋ ວັນພະກໍນັບເອົາມະນຸດໃດ໋ເຈົ້າ ມະນຸດນີ້ມີອິດທິພົນໃດ໋ ຈະບອກໃຫ້ເດ້ ເອົາໄດ້ຮູ້ໄດ້ຈັ່ງໃດ? ຖ້າເອົາວັນມະນຸດນີ້ ເທວະດາຈະໄດ້ມີເວລາຢູ່ບໍ່? ຈະບໍ່ໄດ້ແລ້ວ ມື້ໜຶ່ງເອົາຟັງທຳ ມື້ໜຶ່ງເອົາຟັງທຳ ແມ່ນບໍ່ລະ? ເອົາ ບໍ່ນັບຈັ່ງໃດລະ? ວັນພະ 8 ຄ່ຳ 15 ຄ່ຳ ພະອິນກໍໃຫ້ຄົນມາຈົດຊື່ ແມ່ນບໍ່ລະ? ກໍມະນຸດຕົວະ ເມືອງມະນຸດຕົວະ ກໍຕົງກັນເດ້ ກໍຕົງກັບເຂົາຢູ່ເດ້. ໃຫ້ມາຈົດເອົາ ມະນຸດກໍຂຶ້ນໄປ ເຂົາກໍຟັງທຳ ກ່ອນຈະຟັງທຳກໍຟັງວ່າຜູ້ໃດເຮັດບຸນມາແດ່ ອີ່ຫຍັງແດ່ ກໍສາທຸ ແລ້ວກໍຄ່ອຍຟັງທຳ. ມັນຈະເປັນວິນາທີເລີຍເດ້ ເຂົ້າໃຈບໍ່? ມັນຈະເປັນວິນາທີເລີຍ ຂ້ານ້ອຍເວົ້ານະ. ສົມມຸດວ່າເອົາເວລາມະນຸດໄປໃຊ້ຊັ້ນນະ ສະຫວັນນີ້ ຂ້ານ້ອຍວ່າຕາຍ ຕາຍຄາທີ່ເລີຍ ຂ້ານ້ອຍນະ. ເທວະດາຊັ້ນສູງອັນນີ້ຍິ່ງຫຍຸ້ງເລີຍເນາະ ແມ່ນບໍ່ລະ? ແຕ່ວ່າຕາມສືບເບິ່ງແມ່ນເວລາມະນຸດອີ່ຫຼີນະ ເພາະວ່າເຂົາເຈົ້າທຽບເດ້ 8 ຄ່ຳ 15 ຄ່ຳ ມະນຸດນີ້ ເຂົາເຈົ້າໃຫ້ຄົນມາກວດເດ້ ເຂົາຈະຟັງທຳຈັ່ງຊີ້ເດ້ ແນວນີ້ເລີຍເດ້. ແລ້ວວັນພະແມ່ນບໍ່ລະ? ວັນພະ ພະມາໄລ ເພິ່ນຂຶ້ນໄປບູຊານະ ເພິ່ນໄດ້ດອກບົວເນາະ ພະມາໄລອະ ພະມາໄລເປັນພະອະລະຫັນນັ້ນ ລຸ້ນຫຼັງນີ້ນະ ເຂົານະ ຢູ່ທີ່ປະເທດສີລັງການີ້ນະ ເພິ່ນຂຶ້ນໄປບູຊາຢູ່ທີ່ ບູຊາພະເກດແກ້ວຈຸລະມະນີ ແລ້ວໄປເຫັນເທວະດາລົງມາ. ໂອ້ ມື້ນີ້ເປັນຫຍັງເທວະດາຈຶ່ງລົງມາຫຼາຍແທ້? ລົງມາທຸກຊັ້ນເລີຍນະ ຕັ້ງແຕ່ຊັ້ນພຸ້ນລະ ຊັ້ນຫົກພຸ້ນລະ. ກໍຖາມວ່າມື້ນີ້ເປັນມື້ວັນພະ 15 ຄ່ຳ ແລ້ວກໍນັ່ງສົນທະນາກັບພະອິນຢູ່ເນາະ. ກໍເລີຍຖາມວ່າ ໄອ້ທີ່ລອຍມານະ ມີລັດສະໝີອະລັງການງົດງາມ ແມ່ນເທວະດາກຸ່ມໃດ? ພະອິນກໍບອກໄປ ບອກເລື້ອຍໆນະ ແຕ່ລະກຸ່ມ ແຕ່ລະກຸ່ມເນາະ. ແລ້ວວັນນີ້ນີ້ເພິ່ນກໍວ່າ ອາດຕະມານີ້ນະ ຢາກຈະຄຸຍກັບພະສີຍະເມດໄຕໂພທິສັດເພິ່ນ ເພິ່ນຊິລົງມາຕອນໃດ? ດຽວຊິເພິ່ນລົງມາຢູ່ຂ້ານ້ອຍ ຊິລົງມາ. ກໍເລີຍຖາມວ່າ ແມ່ນບໍ່ ອັນນີ້ນະ ແມ່ນບໍ່ນີ້ ກຳລັງລົງ ບໍ່ ຍັງບໍ່ແມ່ນຂ້ານ້ອຍ. ຊີ້ໄປເລື້ອຍໆ ເລື້ອຍໆ. ພະອິນບອກວ່ານີ້ ຖ້າແມ່ນນະ ຖ້າແມ່ນນີ້ຈະຮູ້ເລີຍ ຈະບໍ່ຕ້ອງບອກກໍໄດ້. ເປັນຈັ່ງໃດຂ້ານ້ອຍ? ອະລັງການກ່ອນໝູ່ ວ່າຈັ່ງຊີ້ໃດ ເປັນເທວະດາກໍຍິ່ງກ່ອນໝູ່ຂ້ານ້ອຍ. ພໍເຖິງເວລາເນາະ ລົງມາທ້າຍໝູ່ຂ້ານ້ອຍ ປາດໂທ້ ບໍລິວານເນາະ ອະລັງການ. ພໍມາແລ້ວກໍໄປຄຸຍ ໄປຄຸຍນຳ ໄປລົມນຳ ລົມເລື່ອງຫຍັງ ເລື່ອງຫຍັງລະ ວ່າຈັ່ງຊີ້ຂ້ານ້ອຍ. ຄຸຍກັນເລື່ອງແບບນີ້ເດ້. ມີອຸບາສົກອຸບາສິກາ ຫຼື ພຸດທະບໍລິສັດຈຳນວນຫຼວງຫຼາຍພາດໄປ ຄືບໍ່ໄດ້ບັນລຸທຳໃນສາສະໜາພຸດທະເຈົ້າໂຄຕະມະ ກໍເລີຍປາດຖະໜາ ປາດຖະໜາຢາກຈະເກີດມາຮ່ວມສາສະໜາຂອງໂຍມເນາະ ວ່າຊີ້ຊະເນາະ ຂອງທ່ານນີ້ນະ ຈະຕ້ອງເຮັດແນວໃດເດ້? ຖ້າຜູ້ໃດຢາກຮ່ວມນີ້ ຢາກເກີດພ້ອມນີ້ ເຮັດຈັ່ງໃດ? ຊິສ້າງບຸນແນວໃດ? ຊິເຮັດປາດຖະໜາແນວໃດ? ບອກມາ. ໂອ້ ວ່າຊັ້ນເດ້. ພະສີຍະເມດໄຕໂພທິສັດກໍເລີຍບອກວ່າ ຖ້າຜູ້ໃດຢາກພໍ້ຂ້ານ້ອຍ ຢາກຮ່ວມສາສະໜາຂ້ານ້ອຍ ໃຫ້ຮັກສາສິນຫ້າ ແລ້ວກໍໃຫ້ຟັງເທດພະເວດສັນດອນ 13 ກັນລວດ ແລະ ປາດຖະໜາຈະໄດ້ມາເກີດຮ່ວມສາສະໜາຂ້ານ້ອຍ. ພະມາໄລເຈົ້າກໍໄດ້ລົງມາເວົ້າໃຫ້ມະນຸດຟັງ. ຕັ້ງແຕ່ນັ້ນມາກໍເລີຍເຮັດບຸນພະເວດກັນນະ ເຮັດບຸນພະເວດກັນຢ່າງໃຫຍ່. ຄັນສະໄໝກ່ອນເຂົາເຈົ້າມາຟັງທຳອີ່ຫຼີເດ້ ເທດອີ່ຫຼີ. ສະໄໝກ່ອນບໍ່ແມ່ນແຕ່ອັນນັ້ນເດ້ ຂ້ານ້ອຍ ຖ້າໄປຈັດບຸນພະເວດຢູ່ໃກ້ປ່າ ພວກບັງບົດເທວະດາກໍມາເຕັມ. ໄປຈັດຢູ່ໃກ້ນ້ຳ ພວກນາກກໍຂຶ້ນມາ ເທວະດາກໍມາຟັງ ເພາະວ່າຢາກຈະໄປເກີດຮ່ວມສາສະໜາພະສີຍະເມດໄຕ ກໍໄດ້ປະພຶດປະຕິບັດມາຕັ້ງແຕ່ພຸ້ນລະ ມາຫຼາຍໝື່ນມາຫຼາຍແສນມານະ ເຮັດມາແຕ່ພຸ້ນລະເນາະ ພະເວດ. ມາຮອດດຽວນີ້ກາຍພັນຂ້ານ້ອຍ. ບຸນພະເວດຂ້ານ້ອຍຄິດວ່າເປັນບຸນຂີ້ເຫຼົ້າ ປັດຈຸບັນນີ້ນະ ມັນບໍ່ແມ່ນບຸນພະເວດແທ້ ກາຍພັນແລ້ວ. ແລະ ຍາທ່ານສາລີໃຫ້ໜັກກວ່ານັ້ນອີກ ບຸນຜີເຜດ. ບໍ່ແມ່ນບຸນພະເວດ ແມ່ນບຸນຜີເຜດ. ເອົາ ເຜດຕົວະ ກິນເຫຼົ້າເມົາຢາ ໄປຟ້ອນລຳວົງຢູ່ວັດ ເພິ່ນວ່າຈັ່ງຊີ້ເດ້ ຖືກບໍ່ລະ? ກາຍວ່າຖືກ. ງານບຸນເປັນງານບຽດ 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 ກາຍເປັນງານບາບ. ບໍ່ແມ່ນງານບຸນ ເປັນງານບຽດ ງານບາບ ບຽດບຽນສັດເນາະ ແລະ ເປັນບຸນອະບາຍະມຸກ ກິນເຫຼົ້າເມົາຢາ ຫຼິ້ນການພະນັນເນາະ ເຮັດໃຫ້ສາສະໜາເປິເປື້ອນ. ແລ້ວງານບຸນແຕ່ລະປາງເປັນຈັ່ງໃດ? ເຈົ້າອາວາດນີ້ກວາດ 3 ເດືອນກວ່າຈະແລ້ວ. ຈັກແມ່ນແກ້ວແຕກ ຈັກແມ່ນເສດອັນຖົງຢາງ ຈັກແມ່ນອີ່ຫຍັງຕໍ່ຫຍັງ ໂອ້ໂຫ ແມ່ນກວດອັນຝາເປັບຊີ ຝາອັນເບຍເພິ່ນເຕັມ. ຢູ່ໃນນີ້ນີ້ເຂົາໄດ້ເກັບຕັ້ງ 3 ເດືອນຈຶ່ງແລ້ວ. ສະໄໝອາ ພອນສັກ ສ່ອງແສງມາ ບໍ່ທຳມະດາ. ແລ້ວເປັນຈັ່ງໃດລະບັດນີ້ ອານິສົງເພິ່ນເປັນຈັ່ງໃດບັດນີ້? ຮະ? ຊິໄດ້ອານິສົງແນວໃດ? ໂອ້ ກໍນັບບໍ່ໄດ້ແຫຼະເນາະ ນັບບໍ່ໄດ້ເດ້ ຄັນອານິສົງເພິ່ນນັ້ນນະ. ແຕ່ວ່າອານິສົງບາບໄດ້ລະ ບາບໄດ້ລະ. ສະນັ້ນນະ ກາຍພັນນະ ສະໄໝໂບຮານເພິ່ນເຮັດຖືກ ເພິ່ນມີເປົ້າໝາຍຂອງເພິ່ນ. ບັດນີ້ເຈົ້າຂອງລະບໍ່ຮູ້ ບັດນີ້ມາເວົ້າອີກເທື່ອນີ້ ບຸນບ້ານ ບັດນີ້ ອ້າວ ກໍໄປເສບງານຢູ່ບ້ານພຸ້ນແຫຼະ ບັດນີ້ກິນເຫຼົ້າຢູ່ບ້ານຕຶກໆ. ຄົນມາຟັງເທດສອງຄົນ ພໍ່ຕູ້ສາລະວັດຜູ້ໜຶ່ງ ຊະແນ ແມ່ນອີ່ຫຼີ ແມ່ນຕູ້ຕາ ມານັ່ງ ມາເຮັດ ມາຫຍັງລະ ມາຍັດບ້າງ ຖວາຍພະ ໄປເບິ່ງ ໂອ້ຍ ເຂົາເຈົ້າເຮັດບຸນ ຂະນ້ອຍໄປຈອບເບິ່ງ ໄປສ່ອງ ເຂົ້າໄປສ່ອງ ຍາພໍ່ເຖົ້າເທດຢູ່ ຍາພໍ່ນະ ຈັກແມ່ນວ່າຫຍັງບໍ່ຈັກ ພໍ່ຕູ້ຢູ່ນັ້ນກະສູບຢາລົມກັນໄປ ແມ່ຕູ້ກໍຕຳໝາກ ຄ້ຽວໝາກ ປັກ ປັກ ໂອ້ ອັນນີ້ກໍແມ່ນໂຫດຫຼາຍນະ. ນອກນັ້ນກໍນອງທຶດໆຢູ່ວັດ ຢູ່ບ້ານພຸ້ນໃດ ບຸນບ້ານເດ້ຊັ້ນນະ. ຄົນມາແຕ່ບ້ານໄກ ມັນກໍເຂົ້າໄປໝູ່ບ້ານ ກໍໄປກິນເຫຼົ້າ ກິນຢາ ກິນຊີ້ນ ກິນຊອຍໝູ່ນັ້ນແຫຼະ ມ່ວນກຸບ. ໂອ້ ມ່ວນຫຼາຍບຸນພະເວດປີນີ້ວ່າຊັ້ນ. ງົວຄວາຍເບິດໄປ 30 ໂຕ. ເຂົາເຈົ້າມາເວົ້າສູ່ຟັງ ແຖວບ້ານໃໝ່ ບ້ານໃໝ່ ບ້ານໂພນໄຊ ໄດ້ເງິນຕັ້ງ 50 ລ້ານ ຫັກລາຍຈ່າຍເຫຼືອ 5 ລ້ານ. ໂອ້ ໂຫດຂະໜາດ. ເຫັນບໍ່? ກາຍພັນແລ້ວເດ້ນີ້ເດ້ ກາຍພັນແລ້ວ. ສະນັ້ນເວົ້າອີ່ຫຍັງໄປນີ້ ຈຶ່ງວ່າມາຮອດນີ້ ເອົາ ພະມາໄລແມ່ນບໍ່ລະ? ໄດ້ ພະສີອະລິຍະເມດໄຕໂພທິສັດເດ້ ເພິ່ນຈະຕ້ອງລົງມາທີ່ຊັ້ນດາວດຶງສາ ລົງມາຫຍັງ? ພະທາດເກດແກ້ວຈຸລະມະນີເຈດີສະຖານ ຢູ່ທີ່ຊັ້ນດາວດຶງສາ. ເທວະດາຊັ້ນສູງກໍລົງມາ ຊັ້ນຈາຕຸມຂຶ້ນໄດ້ບໍ່ໄດ້? ມີບັນຫາຫຍັງ? ສະນັ້ນເທວະດາອົງໃດໃຈບຸນເນາະ ເຂົາກໍເອົາດອກໄມ້ທິບຫັ້ນນະ ເອົາດອກໄມ້ທິບ ເອົາແກ້ວ ເອົາສອຍ ເອົາຄຳ ເຂົາບໍ່ອຶດເດ້ຫັ້ນນະ. ເທວະດາຜູ້ສະຫຼາດຫັ້ນນະ ເຂົາກໍເອົາຂອງທິບນີ້ໄປບູຊາ ໄດ້ບຸນອານິສົງຫຼາຍບໍ່ລະ? ຫຼາຍບໍ່? ຮະ? ຫຼາຍຢູ່ບໍ່ລະ? ຫຼາຍ ໄດ້ບຸນຫຼາຍ ຈັ່ງຊັ້ນໃດ. ອັນນີ້ເວົ້າເລື່ອງການບູຊາບໍ່ໄດ້ຈຳກັດເດີ ອາມິດບູຊາ ປະຕິບັດບູຊາເນາະ ແຮງປານນີ້ເທົ່າໃດ ແຮງອານິສົງ. ຄັນໄດ້ເວົ້ານະ ບູຊາພວກນີ້ມັນໝົດບໍ່ເປັນ ຄັນໄດ້ ມັນຈະຢູ່ຈົນຄຳເປື່ອຍ ຈົນເປັນມື້ໃດມັນຊິເປື່ອຍລະ? ແກ້ວເປື່ອຍມື້ໃດມັນຊິເປື່ອຍລະ? ມັນກໍຢູ່ຈັ່ງຊັ້ນເນາະ ຊົ່ວນາຕາປີ ຫຼາຍລ້ານປີ. ອານິສົງກໍເກີດກັບເຮົາຢູ່ຕະຫຼອດເວລາເດ້. ຄຸ້ມຄ່າບໍ່ລະບັດນີ້? ສະໄໝກ່ອນຊິເວົ້າຫຍັງ ເຈດີພະພຸດທະເຈົ້າກັດສະປະນະ ເອົາຄຳໝົດເຮັດ ເອົາດິນຈີ່ຄຳ ເອົາຄຳເຮັດດິນຈີ່ນະ ວ່າຈັ່ງຊີ້ຊະໄປ ໂຫດບໍ່ລະ? ເອົາຄຳເຮັດດິນຈີ່ກັນເລີຍດຽວນີ້ນະ ຊິໄປວ່າຫຍັງສ່ຳຫັ້ນ? ບໍ່ຄວນເນາະ ບໍ່ຄວນວິພາກວິຈານວ່າຈັ່ງຊັ້ນຈັ່ງຊີ້ນະ ກະສັດທາເຂົາເຈົ້າ. ທ້າວມະຫາພົມເນາະ ມາບູຊາພະເຈົ້າມື້ປະລິນິບພານ ແກ້ວທໍ່ພູເຂົາສິເນລຸ ພວງແກ້ວ. ເທວະດາບາງອົງຫັ້ນນະ ຕັ້ງແຕ່ພະພຸດທະເຈົ້າ ໄດ້ຍິນຂ່າວພະພຸດທະເຈົ້າຊິລົງປະສູດ ຊິລົງອັນສູ່ທ້ອງແມ່ ກໍເລີ່ມຫ້ອຍດອກໄມ້ ຫ້ອຍໄປ ບໍ່ທັນ ປະສູດລົງແລ້ວກໍຍັງບໍ່ທັນບູຊາ ຫ້ອຍຕໍ່ອີກ ເອົາໄປບວດ ຊິໄປບູຊາ ບໍ່ທັນອີກ ເອົາຫ້ອຍໄປອີກ ຫ້ອຍຕໍ່ໄປອີກ ພຸດເຈົ້າຕັດສະຮູ້ ເອົ້າ ບໍ່ທັນອີກ. ພຸດເຈົ້າສະແດງທຳມະຈັກກໍບໍ່ທັນອີກ. ພຸດເຈົ້ານິບພານ ໂອ້ໂຫ ເວົ້າໄປແລ້ວກໍເຫຼືອເຊື່ອແມ່ນບໍ່ຂະນ້ອຍ? ເຫຼືອເຊື່ອບໍ່? ເອົ້າ ມື້ໜຶ່ງເຂົາເຈົ້າ 100 ປີເຮົາອະ ແມ່ນບໍ່ລະ? ມັນຊິໄປໂດນອີ່ຫຍັງລະ? ພຸດທະເຈົ້າຕັ້ງແຕ່ບວດ ຕັ້ງແຕ່ເກີດມາກໍ 80 ປີເດ້. ຕັ້ງແຕ່ມື້ເກີດຮອດມື້ປະລິນິບພານ 80 ປີ. ເທວະດາມັນກໍບາງຄົນເນາະ ຄືເຮົານີ້ລະ ເຮັດປານີດຫ້ອຍດອກໄມ້ຊີ້ນະ ເບິດມື້ຊຸວັນນີ້ນະ. ຈະເຮົາເປັນເມືອງມະນຸດທັງເບິດມື້ນີ້ນະ. ໝາຍຄວາມວ່າເທວະດາເຂົາມີຂອງທິບຢູ່ແລ້ວ ແຕ່ວ່າບາງອົງບາງຕົນນະ ເຂົາຢາກເຮັດດ້ວຍມືຕົວເອງ ເຂົ້າໃຈບໍ່? ຢາກເຮັດດ້ວຍມືຕົວເອງ ມັນຈະໄດ້ບຸນຫຼາຍ ແຕ່ວ່າຈະແມ່ນໃຈເຢັນໄດ້ບໍ່ລະເນາະ? ຊ່ອຍປານີດຫັ້ນນະ ມັນກໍເລີຍບໍ່ທັນ ຈົນພຸ້ນນະ ມາບູຊາພຸດທະເຈົ້າ ຖວາຍພະລາຊະທານເພີງສົບເພຍ. ເປັນນິທານມາແຕ່ພຸ້ນເດ້ນີ້ເດີ ຊ້າຫຼາຍມັນຈະບໍ່ທັນ ເຂົາວ່າ ໄວໆແດ່ ແມ່ນບໍ່ລະ? ມົວຫ້ອຍດອກໄມ້ຢູ່ນະ ອາຍຸມັນຕ່າງກັນຈັ່ງຊີ້ລະ. ອັນນີ້ຢູ່ໃນສາລະສັງຫະ ເພິ່ນບອກວ່າ ຜູ້ປະພຶດປະຕິບັດທຳເນີ້ຍ ມັນຫຼາກຫຼາຍ ເຫດທີ່ຈະໃຫ້ບັນລຸທຳນີ້ຫຼາກຫຼາຍ. ສະນັ້ນ ຕົວນີ້ເພິ່ນບໍ່ໄດ້ເອົາມາ ຍົກມາແຕ່ເທົ່ານີ້. ສະແດງວ່າຄົນເຮົານີ້ມັນກໍເຮັດບຸນຫຼາຍຢ່າງ ເຮັດບໍ່ຄືກັນ. ບັນລຸທຳກໍບໍ່ຄືກັນເນາະ ບໍ່ຄືກັນ. ແຕ່ວ່າບໍ່ເປັນຫຍັງຫັ້ນນະ ກໍຂໍໃຫ້ບັນລຸກໍແລ້ວກັນ. ຈະບັນລຸແບບໃດກໍຊ່າງ ກໍກິເລດກໍໝົດຄືກັນເນາະ. ແຕ່ວ່າຜູ້ໃດຢາກບັນລຸທຳໄວ ກໍແມ່ນໄດ້ສັ່ງສົມບຸນບາລະມີມາຢ່າງເຕັມທີ່ ເຂັ້ມແຂງເຂັ້ມຂຸ້ນແດ່ ໂດຍສະເພາະປັນຍາ. ຢ່າເອົາແຕ່ສັດທານຳໜ້າຫຼາຍ ເອົາປັນຍານຳໜ້າ. ເອົາສັດທາ ເອົາປັນຍານຳໜ້າ ແລ້ວກໍເອົາສັດທານຳຫຼັງ. ຖ້າເອົາສັດທານຳໜ້າ ປັນຍານຳຫຼັງ ກໍຈະບັນລຸຊ້າເດ້ ແມ່ນບໍ່ລະ? ຂໍອະນຸຍາດຂ້ານ້ອຍ ບໍ່ແນ່ໃຈວ່າຂ້ານ້ອຍເຂົ້າໃຈຖືກບໍ່? ພະອານົນເພິ່ນກໍເປັນຜູ້ມີປັນຍາຫຼາຍ ແຕ່ເປັນຫຍັງເພິ່ນຈຶ່ງເປັນປະເພດທີສີ່ ຂ້ານ້ອຍ? ພະອານົນນີ້ຫວາ? ໂດຍ ຂ້ານ້ອຍ. ໂອ້ ພະອານົນນີ້ເພິ່ນບອກວ່າເປັນຜູ້ມີປັນຍາຫຼາຍ ແຕ່ວ່າເປັນຫຍັງບັນລຸຊ້າ ກໍເພາະວ່າບໍ່ມີເວລາປະຕິບັດ ມົວຮັບແຂກ. ເພາະວ່າຄວາມປາດຖະໜາຂອງເພິ່ນ ເພິ່ນປາດຖະໜາມາແນວນີ້ ປາດຖະໜາມາອຸປະຖາກພະພຸດທະເຈົ້າ. ເມື່ອອຸປະຖາກພະພຸດທະເຈົ້າກໍຕ້ອງກ່ຽວກັບໂຍມແມ່ນບໍ່ລະ? ເອົ້າ ບໍລິສັດນັ້ນມາ ບໍລິສັດນັ້ນມາ ຜູ້ນັ້ນມາຕ່າງ ມາແຕ່ ບໍ່ແມ່ນແຕ່ມາແຕ່ອັນນີ້ໃດ ມາທົ່ວໂລກນະ ມາຊ່ວຍ ມານະ ມາຫາພະພຸດທະເຈົ້າ ກໍໄດ້ຈັດສັນນະ ຈັດສັນເປັນກຸ່ມ ເປັນເວລາຜູ້ໃດຈະພົບພະພຸດທະເຈົ້າຕອນໃດ ຕອນໃດ ມັນຈະເອົາເວລາໃດປະຕິບັດລະກັນ? ບໍ່ມີເວລາປະຕິບັດນະ ມີແຕ່ຄິດເລື່ອງພວກນີ້ນະ ຄິດເລື່ອງພວກນີ້ ກໍເລີຍບັນລຸຊ້າ ບັນລຸຊ້າ. ຖ້າເພິ່ນມີເວລາປະຕິບັດຄືຜູ້ອື່ນກໍບັນລຸແລ້ວ ບັນລຸໄປກ່ອນແລ້ວ. ຖ້າມອງໃນແງ່ໜຶ່ງກໍດີເດ້ຂ້ອຍ ໃຫ້ໝູ່ບັນລຸໄປຊະ ໄປກ່ອນໂລດ. ເພິ່ນເປັນຜູ້ເສຍສະຫຼະ ເອົານຳຫຼັງກໍຢ່າ. ທຳມະດາຄົນທີ່ມີຈິດໃຈກວ້າງຂວາງກໍຈະເປັນຈັ່ງຊີ້ ເຮັດເພື່ອໝູ່ໄປກ່ອນເນາະ ຕົວເອງນຳຫຼັງໄດ້ຕອນໃດກໍຢ່າ. ກໍສະແດງເຖິງນ້ຳຈິດນ້ຳໃຈອັນສູງສົ່ງຄືກັນເດ້ເນາະ. ບໍ່ແມ່ນຈຳເປັນຈະຕ້ອງບັນລຸທຳຈັ່ງດັງນະ ບໍ່ແມ່ນ ບໍ່ບັນລຸກໍດັງໄດ້ຄືກັນ. ເຖິງຂະໜາດນັ້ນ ພະອານົນນີ້ກໍ ປາດໂທ້ ມີຄວາມມະຫັດສະຈັນຢ່າງໃຫຍ່ຂະໜາດ ພະອານົນນີ້ນະ. ພະອານົນມີຄວາມມະຫັດສະຈັນສີ່ຢ່າງເດ້ ຄືກັບພຸດທະເຈົ້າເດ້ ພະອານົນນີ້ເດ້ ແລະ ເອຕະລະຄະຫ້າຕຳແໜ່ງເດ້ ຍັງບໍ່ມີເລີຍເດ້ນະ ອັນສາວົກ ຂະໜາດພະສາລີບຸດຍັງບໍ່ໄດ້ເດ້ ຫ້າຕຳແໜ່ງນີ້ນະ. ແລ້ວກໍເປັນ ພຸດທະເຈົ້າຍົກຍ້ອງວ່າ ພະພຸດທະເຈົ້າໃນອະດີດກໍດີ ໃນອະນາຄົດຂ້າງໜ້າກໍດີ ພະອານົນນັ້ນເປັນຍອດອຸປະຖາກ ຄືຍັງບໍ່ມີເລີຍນະ ໃນອະດີດທີ່ຜ່ານມານີ້ນະ. ພະອຸປະຖາກພະພຸດທະເຈົ້າທີ່ດີທີ່ສຸດຄືພະອານົນຍັງບໍ່ມີ ຍັງບໍ່ທໍ່ເລີຍເດ້ ແລະ ໃນທາງໜ້ານີ້ກໍຍັງບໍ່ມີອີກ. ສະແດງວ່າພະອານົນນັ້ນເບີໜຶ່ງຂະໜາດ ເບີໜຶ່ງເລີຍ. ເຮົາມາເບິ່ງປະຕິປະທາຂອງເພິ່ນ ໂອ້ ມັນບໍ່ແມ່ນທຳມະດາເດ້ ພະອານົນນີ້ເດ້. ຖ້າພະອານົນປາດຖະໜາເປັນພຸດທະເຈົ້າຊິໄດ້ບໍ່? ໄດ້ 100 ເປີເຊັນ ໄດ້ 100 ເປີເຊັນ ແຕ່ເພິ່ນບໍ່ປາດຖະໜາ ເພິ່ນໄປເອົາຕຳແໜ່ງອຸປະຖາກຊະແລ້ວກໍຈົບ. ມາລະ ກໍໜ້າເສຍດາຍຂະໜາດ ໜ້າເສຍດາຍຄົນມີຄວາມຮູ້ຫຼາຍໆ ມີປະຕິປະທາດີໆ ອະລະຫັນແມ່ນບໍ່? ຊິໄດ້ເປັນພະອະລະຫັນບຸນບາລະມີເນາະ. ຖ້າແມ່ນຊາດສຸດທ້າຍນີ້ບໍ່ໄດ້ເດ້ ຖ້າວ່າຊາດສຸດທ້າຍນີ້ບໍ່ໄດ້ ເຂົ້າໃຈບໍ່? ປັດฉิມະພະວິກະບຸກຄົນນີ້ນະ ຄືຊາດສຸດທ້າຍນີ້ນະ ຕ້ອງໄດ້ບັນລຸເປັນພະອະລະຫັນແນ່ນອນ ບໍ່ບັນລຸບໍ່ໄດ້. ຖ້າເປັນຈັ່ງຊັ້ນນີ້ ສະແດງວ່າເອົາບໍ່ໄດ້ແລ້ວນະ. ພວກທີ່ຍັງອັນນີ້ນະ ກຳລັງສ້າງບາລະມີໄປຈັ່ງຊີ້ນະ ບາລະມີກໍເລີ່ມແກ່ແລ້ວລະ ແຕ່ວ່າຍັງບໍ່ເຕັມ. ພວກນີ້ນະ ຈະເລີນວິປັດສະນາມາຮອດສັງຂາລຸເບກຂາຍານ ຈະເລີນມາຮອດນີ້ ສັງຂາລຸເບກຂາຍານ ແລ້ວກໍທົບທວນໃໝ່ ໂອ້ ປາດຖະໜາເປັນພຸດທະເຈົ້າດີກວ່າ ກໍສ້າງບາລະມີໄປ ຈົນພໍ້ພະພຸດທະເຈົ້າພຸ້ນລະ ໄດ້ປາດຖະໜາຕໍ່ໜ້າພຸດທະເຈົ້າ. ຄົນພວກນີ້ພໍ້ພຸດທະເຈົ້າບໍ່? ຄົນພວກນີ້ຈະພໍ້ພຸດທະເຈົ້າງ່າຍບໍ່ຂະໜາດ? ງ່າຍ. ຄົນບຸນນະນະ ຄືເລືອກເລີຍຂະໜາດ ໄປຢູ່ສະຫວັນເນາະ ຢູ່ສະຫວັນໄປເລື້ອຍໆກໍໄດ້ຂະໜາດ ຄົນມີບຸນພວກນີ້ ພະພຸດທະເຈົ້າຕັດສະຮູ້ຈັ່ງມາ ຈັ່ງລົງມາກໍໄດ້ ເຂົາສະບາຍຂະໜາດ ພວກນີ້ນະ ສ້າງບາລະມີຫຼາຍນີ້ ເຂົາເລືອກໄດ້ສະບາຍ. ສະນັ້ນບັດນີ້ພຸດທະເຈົ້າລົງມາຕັດສະຮູ້ແລ້ວກໍມາປາດຖະໜາຕໍ່ໜ້າເລີຍ. ປາດຖະໜາຕໍ່ໜ້າແລ້ວ ພຸດທະເຈົ້າບໍ່ພະຍາກອນກໍບໍ່ເປັນຫຍັງ ບໍ່ໄດ້ຜິດອີ່ຫຍັງ. ທຳມະດານະ ກວ່າພຸດທະເຈົ້າຈະພະຍາກອນກໍຕ້ອງປາດຖະໜາຢູ່ໃນໃຈ ປາດຖະໜາມາຫຼາຍແລ້ວລະ. ສັງເກດເບິ່ງບໍ່ລະຂະໜາດ ພະພຸດທະເຈົ້າເຮົານີ້ນະ ຄິດຢູ່ໃນໃຈໄດ້ເທົ່າໃດ? ເຈັດ. ເວົ້າອອກປາກຊິເປັນພຸດທະເຈົ້າເກົ້າ ອະສົງໄຂພຸ້ນເດ້ ໄດ້ຮັບພະຍາກອນສີ່. ໂອ້ ສະແດງວ່າຍາວນານແລ້ວເນາະ ເຮັດມາຍາວນານແລ້ວ ກວ່າຈະໄດ້ຮັບພະຍາກອນນະ. ຮະ? ແມ່ນວ່າທຳແປດຢ່າງອີກເນາະ ທຳແປດຢ່າງ ຕ້ອງມີຄຸນນະທຳຄົບແປດຢ່າງ ພະເຈົ້າຈຶ່ງພະຍາກອນໃຫ້.